ແຕ່ລະຄົນນີ້ມັນຕ້ອງຢາກຫາສິ່ງທີ່ມັນດີກວ່າເນາະ ດີກວ່າທີ່ມັນ ສິ່ງທີ່ເຮົາຢູ່ນີ້. ແຕ່ວ່ານ້ອງລາວນີ້ຮູ້ຢູ່ແລ້ວວ່າມັນບໍ່ດີກວ່າຈັ່ງທີ່ລາວຢູ່ມາ ເພາະວ່າມາຢູ່ນີ້ ສາຍຕາລາວກໍສັ້ນ ລາວກໍຕ້ອງຫາລ້ຽງຄອບຄົວ ຕ້ອງລຳບາກ ແຕ່ລາວກໍທົນໄດ້ ອົດໄດ້ເນາະ. ຈົນຈີບກັນນີ້ບໍ່ຮູ້ເລີຍ. ຕ້ອງບໍ່ໄດ້ຈີບ. ບໍ່ໄດ້ຈີບເລີຍ. ເອົາ ເຮັດໄວ້ໄດ້ຊະ ໄປເຫັນແລ້ວ ໄປຂໍ ເອີ ແຕ່ວ່າເຫັນກັນແລ້ວດຶງແຂນເຂົ້າໃນເຮືອນເລີຍບໍ່ ເນາະ? ໂອ້ ອີ່ຕົນເພິ່ນຍ້ອນແບບ ຄືເຂົາເວົ້າແຫຼະ ອ້າຍເອື້ອຍນ້ອງເພິ່ນກໍບໍ່ມີ. ແຕ່ເພິ່ນຜູ້ດຽວ. ໃຈເຈົ້າຄືດີແທ້. ໂອ້ ມັກສິບເລີຍ. ໂດຍ ຕະກີ້ພາກັນຢູ່ໃສ? ຢູ່ເຮືອນ ເຮືອນແມ່ເພິ່ນ. ເອີ ຢູ່ເຮືອນປູ່ເຮືອນຍ່າ. ແມ່ນ. ບັດນີ້ລາວອອກເຮືອນຕ່າງບໍ່? ແມ່ນ. ນ້ອຍ ເຮືອນຊານລານແປ້ນເພິ່ນ ນອນກໍນອນສາດເລີຍເນາະ. ຝົນຕົກນີ້ກໍບໍ່ຕ້ອງເວົ້າແລ້ວ ເລື່ອງສາດເລື່ອງຮົ່ວນີ້ເນາະ. ຕົກກໍປຽກໝົດ ປຽກເບິດແລ້ວ ມັນຫ່າງສູງໂປ່ງ. ຫຍັງກໍໝົດແຕ່ເຂົາຊ່ວຍ ຊິເວົ້າຫຍັງໝົດ ແຕ່ໝໍ້ແຮກແຕ່ກະໂປະເຂົາໃຫ້. ເອີ ອ້າວ ພີ່ນ້ອງເນາະ. ຂອບໃຈ ຂອບໃຈເດີ. ໂດຍ. ອີຫຍັງ ອີຫຍັງລະ ແມ່ພິມ ແມ່ພິມ. ໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍກໍເວົ້າໄປໂລດ. ແຮງເດີ. ໂດຍ. ບໍ່ໃຫ້ເຈັບ ບໍ່ໃຫ້ເປັນ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກໍຢູ່ບ້ານໜອງບົງເນາະ ເມືອງລະມາມ ແຂວງເຊກອງ ລາວໃຕ້ ພີ່ນ້ອງເອີຍ. ພໍດີທາງບ່າວເຈັບໄດ້ໄປຫາຄອບຄົວໜຶ່ງ ທີ່ວ່າຜົວເພິ່ນຕາບອດ ແລ້ວກໍລ້ຽງລູກນ້ອຍຄົນໜຶ່ງ ບໍ່ຮູ້ສອງຄົນນີ້ແຫຼະ. ທາງແມ່ພິມເພິ່ນສົ່ງຮູບມາໃຫ້ ແລະ ໃຫ້ບ່າວຕຽງເອົາເຄື່ອງເອົາຂອງໄປໃຫ້ເພິ່ນເນາະ ພີ່ນ້ອງເນາະ. ພໍດີບ່າວຕຽງກໍມາຮອດລຽບຮ້ອຍ ຕອນນີ້ກໍຊິເອົາເຄື່ອງເອົາຂອງໄປໃຫ້ເພິ່ນກ່ອນ ພີ່ນ້ອງເອີຍ. ນີ້ແຫຼະເຄື່ອງຂອງທີ່ນຳໄປມອບໃຫ້ເພິ່ນເນາະ ກໍມີໄຂ່ແຜງໜຶ່ງ ແຕະໜຶ່ງ ຄືເກົ່າ ພີ່ນ້ອງເອີຍເນາະ. ໄປ ໂດຍ ສະບາຍດີນ້ອງ ສະບາຍດີ. ປະ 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 ໂອ້ຍ ບໍ່ໄດ້ຖືຫຍັງເລີຍບາດນີ້ ໄປ ຖືກະເປົາ. ເອົາ ອຸ້ມ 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 ບໍ່ຂຶ້ນ ເບິ່ງ ລອງ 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 ລົງຂາດ. ໂອ້ຍເນາະ. ເຮີ້ຍ ເຮັດອັນນີ້ກັນບໍ່? ວ້າ ເອົາດູຊິ ໃສ່ຝົນເຂົ້າບໍ່? ແນ່ ເຫັນບໍ່? ໂອເຄ. ບັກໃສ່ແວ່ນຕາດຳນີ້ແມ່ນຜູ້ໃດ? ສອງຄົນໄດ້ໃສ່ແວ່ນຕາດຳເດ້. ໂຈນລັກໄກ່. ເອີ ໂອ້ FC ສະບາຍດີເດີ. ໂດຍ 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 ໂດຍ. ປາໂທ້ ຮ້ອນບໍ່ ຈັ່ງຢູ່ຕາລ່າງ? ເຢັນ. ເອົ້າ ຊ່າງວ່າແທ້. ເອົາ ບໍ່ຈື່ຈັ່ງໃດ ບໍ່ເພິ່ນເດ້. ໂອ້ ຮ້ານຄ້າບໍ່ນີ້? ເອີ ຮະ ໂອ້ ບ້ານເພິ່ນນີ້ເນາະ ສະອາດສະອ້ານອີ່ຫຼີ ພີ່ນ້ອງເອີຍ. ຫຼືວ່າ ທີມງານເຮົາບໍ່ນີ້? ເອີ ເອົາໄປແມ່ ໄປຫິ້ວເຄື່ອງຊ່ວຍລາວແມ່ ໄອ້ໜຸ່ມ ແມ່. ທີມງານເຮົາ. ເອີ. ຂາຍຫຍັງເດ້? ຂາຍຕູ້ ຂາຍມຸ້ງ ຂາຍຕູ້. ໂອ້ ບໍ່ແຕ່ມ່ວນແທ້. ເອີ ຕູ້ຟັງນີ້ບໍ່? ແມ່ນ. ໂອ້ ພີ່ນ້ອງເອີຍເນາະ ຂາຍຕູ້ ຂາຍມຸ້ງ. ໄປ ໄປ ມີບໍ່? ລອງເບິ່ງຕິລະ ນອນຈັກຄືນບໍ່? ໂອ້ ຢູ່ຕາລ່າງເຮືອນເຢັນເນາະ. ໂອ້ ພີ່ນ້ອງເອີຍ ຄັກ ຄັກ ຄັກ. ມ່ວນເນາະ ເຕັ້ນ. ຮະ? ອີຫຍັງອາຍະ ເດັດຜັກບໍ່? ເພິ່ນເອີ້ນອາຍະບໍ່ຢູ່ພີ້? ຢູ່ນີ້ບໍ່? ສະບາຍດີເດີ ສະບາຍດີເດີ. ປາໂທ້ ເຮືອນເຈົ້າຄືເປັນຕາເຢັນແທ້? ແຕ່ງກິນຢູ່ລຸ່ມຫຼືບໍ່? ຢູ່ລຸ່ມ. ເອົ້າ ຍາກ ຕອນນັ້ນຢູ່ຫັ້ນ ເຮັດກິນບໍ່? ແມ່ນ. ອັນນີ້ບໍ່ໝໍ້ເຈົ້າແກງກົບແກງຂຽດນະ? ເດ້ໝໍ້. ໃຜ? ຕອນນັ້ນໝໍ້ຂົ້ວເຂົ້າ ເຮັດໝາກໄຂ່. ແຕ່ວ່າອັນນີ້ກໍພໍດອກ ເຫັນວ່າກໍໄດ້ ຈົນບຸບຈົນບ້ຽວເບິດ. ແລ້ວມານານສຸກໂດດ ຄ້ອນໃສ່ນ້ຳບໍ່? ບໍ່ໄດ້ໃຈເດ້ ບໍ່ທັນໃຈເດ້. ຄືນານສຸກແທ້ ໃສ່ນ້ຳທຸບນຳເລີຍພີ່ນ້ອງ. ນັ່ງຢູ່. ອັນນີ້ ສະບາຍດີພໍ່ ສະບາຍດີອ້າຍ ສະບາຍດີ. ໂອ້ ບ່າວຕຽງ. ໂດຍ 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 ໂດຍ. ບໍ່ເຈັບ. ມ່ວນ ຕິດຕາມເບິ່ງໄດ້. ເວົ້າຫຍັງນີ້? ບໍ່ຈື່ເດີ. ອັນບ່າວຕຽງນີ້ຈື່ຢູ່. ໂອ້ ບໍ່ເຈັບເພິ່ນຮູ້ເນາະ. ບໍ່ເຈັບຮູ້ ບ່າວຕຽງຮູ້. ໂອ້ ເວົ້າຫຍັງອີກແດ່ເຈົ້າຮູ້? ອ້າຍຕິດຕາມເບິ່ງ. ເວົ້າຫຍັງ ເວົ້າຫຍັງອີກ? ມັນຕ້ອງມີຫຼາຍກວ່າຫັ້ນ. ມີຫຼາຍແລ້ວເບິ່ງເດີ. ເປັນຫຍັງຜູ້ໄປສຳພາດອັນນັ້ນ ເບົາ ເກົາຫົວແລ້ວບັດ. ຂ້ອຍບໍ່ຈື່ລະ. ຫາກຫຼາຍຢູ່ ຂ້ອຍເບິ່ງຫາກ ຂ້ອຍບໍ່ຈື່. ແມ່ນ ຄັນເຈົ້າເຫັນນີ້ ເຈົ້າຕ້ອງເຫັນຫຼາຍຄົນແມ່ນບໍ່? ແມ່ນ. ເພາະມັນຫຼາຍຄົນຢູ່ເດ້. ເບົານີ້ຮູ້ບໍ່? ເບົາ ບໍ່ ບໍ່ຈື່ລາວ. ນີ້ເດ້ ເບົານີ້ຮູ້ບໍ່? ໂອ້ຍ ບໍ່ຈື່. ໄປນຳກັນເດ້ກັບບ່າວເຈັບ. ຍັງໄຄຢູ່ ເສຍມີແຮງໜ້ອຍໜຶ່ງ. ໂອ້ຍ ຢາກເຫັນຕົວຈິງແລ້ວ ໂອ້ ຫຼໍ່ເວີຍ. ບໍ່? ໂອ້ ຂອບໃຈເດີ ຂອບໃຈຫຼາຍໆ. ໃນກ້ອງ. ບໍ່ຕົວະລະ. ໂດຍ ຕໍ່ໜ້າຕໍ່ຕາ. ໂດຍ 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 ໂດຍ. ໃນກ້ອງ. ເຫັນລາວໄປອັນນັ້ນ ຊ່ວຍອີຫຍັງລະ ບ້ານຫຍັງໃນສະຫວັນນະເຂດຫັ້ນ. ລົດຕຳກັນເດ້ ເອົາໄປ. ໂອ້ ດີໃຈນຳ. ໃສ່ເສື້ອແລ້ວແມ່ເອກກໍຍັງຈະປະ ໃສ່ເສື້ອເນາະ. ໃສ່ເສື້ອຕິລູກ. ເຮືອນລາວຢູ່ນີ້ຕິ? ແມ່ນ. ເອົາເຄື່ອງຂອງກິນມາໃຫ້ເພິ່ນ. ໂດຍ ເພາະວ່າເພິ່ນຢູ່ກັນຈັກຄົນກ່ອນ? ສາມຄົນ. ລູກສາມຄົນ. ອ້າວ ຜົວເດ້ຊະ? ຜົວ. ອັນນີ້ບໍ່? ສະບາຍດີໄດ້ເດີ. ອັນລູກບໍ່ນະ? ເອົ້າ ລາວບໍ່ຄ່ອຍເຫັນປານໃດ. ລາວບໍ່ເຫັນປານໃດ. ບໍ່ໄດ້ເຮັດວຽກ ບໍ່ໄດ້ເບິ່ງລູກຫັ້ນແຫຼະ. ເຫັນຢູ່ບໍ່ເຮົານີ້? ບໍ່ເຫັນ. ມົວ. ສ່ຳນີ້ເຫັນບໍ່? ເຫັນ. ຈັກນິ້ວນີ້? ຫ້າ. ຈັກນິ້ວ? ຫ້າ. ມົວ. ຈັກນິ້ວ? ບໍ່ເຫັນແຫຼະພີ່ນ້ອງ. ໄລຍະ 2 ແມັດນີ້ມັນບໍ່ເຫັນເນາະ. ລາວຫາກະເປັນນີ້ບໍ່? ເປັນແຕ່ນ້ອຍ. ເປັນແຕ່ນ້ອຍເລີຍ? ອາຍຸລາວປະມານ 10 ປີເລີຍເປັນ. ນີ້ມີເມຍ ເບົາເຈັບ 20 ປາຍປີ. ເອົ້າ ເຈົ້າ ໂອ້ ຄືດີແທ້ ເຈົ້າໄດ້ເມຍດີເດ້ນີ້. ເອົາ ໄປ ໄປ ໄປພຸ້ນກໍໄດ້ ໄປ. ເອົ້າ ລາວບໍ່ລັງກຽດເນາະ. ຈະເປັນແບບນີ້ບໍ່ທຳມະດາເດ້ນີ້. ເປັນແຕ່ນ້ອຍແລ້ວ. ຈູງກັນກັບຂ້ອຍນີ້ແຫຼະ. ໄປຫາລົມສາວລົມຫຍັງ. ເຈົ້າບໍ່ພາລາວໄປຫາລົມສາວ? ແມ່ນ. ແມ່ນແລ້ວບາດນີ້ ໄຕ່ຂຽດໄຕ່ຫຍັງ. ໄປເຮັດແນວໃດລາວຈັ່ງໄດ້ກັນ? ເອົ້າ ເລົ່າໃຫ້ຟັງເບິ່ງນີ້. ບໍ່ເຫັນ. ຮະ? ຜູ້ນັ້ນບໍ່ຮູ້ຈັກ. ບໍ່ເຫັນ. ແຕ່ວ່າລາວກໍຮູ້ແລ້ວວ່າລາວຕາບອດແຕ່ກີ້ ອັນນັ້ນລາວກໍເຫັນ. ແຕ່ວ່າຈັ່ງໃດກໍມັກ. ມັກຮັກຫັ້ນແຫຼະ. ແຕ່ວ່າເຈົ້າກໍຮູ້ແມ່ນບໍ່? ມັນເອົາແລ້ວແຫຼະຮູ້. ແຕ່ກີ້ບໍ່ຮູ້? ບໍ່ ຮູ້ຫາກະອີ່ຕົນເພິ່ນ. ຖ້າໄດ້ຮູ້ບາດດຽວ. ເປັນຄົນບ້ານດຽວກັນບໍ່? ບໍ່. ອໍ ບ້ານດຽວກັນແຕ່ຄຸ້ມຕ່າງ. ບ້ານລຸ່ມກໍຢູ່ ບ້ານດຽວຄຸ້ມຕ່າງ. ຄຸ້ມເຮົານີ້. ສາມ. ແຕ່ວ່າຈົນຈີບກັນນີ້ບໍ່ຮູ້ເລີຍ? ຕ້ອງບໍ່ໄດ້ຈີບ. ບໍ່ໄດ້ຈີບເລີຍ. ເອົາ ເຮັດແບບໃດຊະ? ໄປເຫັນແລ້ວ ແຕ່ວ່າເຫັນກັນແລ້ວດຶງແຂນເຂົ້າໃນເຮືອນເລີຍບໍ່? ໄປເຫັນເພິ່ນກະມັກແບບອີ່ຕົນຫັ້ນແຫຼະ. ກະພໍຮູ້ໆຢູ່ ແຕ່ກະອີ່ຕົນເນາະ. ແມ່ນ. ໂອ້ ອີ່ຕົນເພິ່ນຍ້ອນແບບ ຄືເຂົາເວົ້າແຫຼະ ຕາຍເອື້ອຍນ້ອງເພິ່ນກໍບໍ່ມີ. ແຕ່ເພິ່ນຜູ້ດຽວ. ໃຈເຈົ້າຄືດີແທ້. ໂອ້ ມັກ 10 ເລີຍ ປັບມັກ 10. ເຕີມອີກໜຶ່ງ. ຮະ? ເຕີມອີກໜຶ່ງ. 11 ໂອເຄ. ເຈົ້າອາຍຸຈັກປີກວ່າອ້າຍ? 37. 37. ເຈົ້າຊື່ຫຍັງເກາະ? ຕິດຕາ. ບ່າວຕິດຕາ. ແມ່ນ. ໂອ້ ເຈົ້າເດ້ຊະ? ນາງສຸກ. ສາວສຸກ ອາຍຸຈັກປີເດ້? 30. ຫ່າງກັນຫຼາຍພ້ອມເດ້. ອາຍຸນ້ອຍກວ່າພ້ອມເດ້. ໂອ້ ຖືວ່າບໍ່ທຳມະດາເນາະ. ທັງໆທີ່ເຈົ້າກໍຮູ້ວ່າລາວກໍທຸກກໍຍາກ ບໍ່ມີຫຍັງເນາະ. ແມ່ນ. ແຕ່ກໍຮັບໄດ້ ບໍ່ເປັນຫຍັງ. ຮັບໄດ້ ອີ່ຕົນລະເດ້. ດີ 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 ດີ. ເບິ່ງແລ້ວກໍອີ່ຕົນ ແລ້ວກໍແນວເຮົາເອົາກັນກໍເບິ່ງກັນແນວນັ້ນເລີຍ. ເພາະວ່າໃນການໃຊ້ຊີວິດນີ້ ເຈົ້າກໍຕ້ອງຮູ້ຢູ່ແລ້ວວ່າ ຖ້າລາວຕາບໍ່ດີ ກໍຕ້ອງມີແຕ່ເຈົ້າຢູ່ແລ້ວຫາລ້ຽງຄອບຄົວແມ່ນບໍ່? ທຸກມື້ນີ້ເຈົ້າບໍ່ຫາ? ແມ່ນ. ແຕ່ກໍຮັບໄດ້ຕິ? ຮັບໄດ້. ແນວຮັກເພິ່ນເດ້. ໂອ້ ໂອ້ ດີໃຈບໍ່? ດີໃຈບໍ່ໄດ້ຍິນເມຍເວົ້າ? ດີໃຈ. ພີ່ນ້ອງ ເພິ່ນກໍແຕ່ເອົາລູກນັ້ນນີ້ແຫຼະ ໄປວຽກໄປງານກໍບໍ່ເປັນ. ບໍ່ເປັນ. ເບົາຫຼີເດ້. ມີແຕ່ເອົາລູກເອົາເມຍໃຫ້ ເອົາລູກເອົາເຕົ້າ ເອົາເມຍໄປເຮັດວຽກເນາະ. ແມ່ນ. ໄປເຮັດຫຍັງແຕ່ລະມື້? ໄປຍາມນີ້ກໍໄປຫາກ່ຽວເຂົ້າ ເຂົາເວົ້າກໍມີຄືນັ້ນນີ້ ເຮັດໄຮ່ໝົດປີໄດ້ເຂົ້າແຕ່ສີ່ສອບ. ສີ່ສອບ. ແມ່ນ. ກິນໄດ້ບໍ່ 2 ເດືອນ? ບໍ່ໄດ້. ໂອ້ ພີ່ນ້ອງ ອັນນີ້ແມ່ນເບິດເລີຍບໍ່? ແມ່ນ ສ່ຳເຫັນແຫຼະ. ສາມຄົນ. ແມ່ນ. ໂອ້ ມັນສັ່ນຕາຕາ ແນວອື່ນບໍ່ໄດ້ສັ່ນຊະແນວນີ້ເນາະ. ບໍ່ຫຍອກເດີ ພີ່ນ້ອງເອີຍ. ໂອ້ ສາມຄົນແຫຼະ. ແມ່ນ. ມັນກວ່າເຮົາພຸ້ນນີ້ ແຊງເຮົາແຫຼະນີ້ນະ. ເຮົາມີລູກສອງຄົນໜຶ່ງ. ປາໂທ້ ພີ່ນ້ອງເນາະ. ຂໍໂທດເດີ ເຈົ້າເຫັນຢູ່ບໍ່ເມຍເຈົ້າ? ເຫັນ. ເຫັນ. ງາມຢູ່ບໍ່? ງາມບໍ່? ງາມ. ໂອ້ ໝ່ອງໃດທີ່ລາວງາມ? ບ່ອນຈິດໃຈ. ມັນຕ້ອງແບບນີ້ແມ. ຕົບມືຊົມເຊີຍ ຊົມເຊີຍ. ງາມທີ່ໃຈເນາະ ບໍ່ໄດ້ເບິ່ງທີ່ພາຍນອກ. ເພາະວ່າລາວຮູ້ທັງຮູ້ວ່າຜົວເປັນແບບນີ້ ແລະກໍຮູ້ຢູ່ແລ້ວວ່າ ມາຢູ່ນຳກັນ ລາວຕ້ອງເປັນຄົນໄປຫາກິນຫາຢາກມາໃຫ້ຄອບຄົວ ແຕ່ວ່າລາວກໍຍອມຫັ້ນນະ. ເພາະຫຍັງ? ເພາະຮັກ ເພາະອີ່ຕົນລະ. ອໍ ຮັກ. ແມ່ນ ຕອນແລກໆກໍຮັກອີ່ຕົນ. ແມ່ນ. ຢູ່ນຳກັນແລ້ວຮັກບັດນີ້ເນາະ. ເປັນໄປໄດ້ກໍຮັກເນາະ. ເຈົ້າກໍຜູ້ສາວແລ້ວຫວາແຕ່ກີ້? ຜູ້ສາວແລ້ວຫວາ? ຜູ້ສາວ. ເຈົ້າກໍຜູ້ບ່າວບໍ? ແມ່ນ. ພີ່ນ້ອງເອີຍ ຂະໜາດລາວເປັນຜູ້ສາວແທ້ໆນະ ອາຍຸນ້ອຍກວ່າ 7 ປີເນາະ. ເພາະວ່າຄົນເຮົານີ້ມັນຍາກເດ້ ເພື່ອຊິສະຫຼະຕົວເອງ ພີ່ນ້ອງເອີຍ. ແຕ່ລະຄົນນີ້ມັນຕ້ອງຢາກຫາສິ່ງທີ່ມັນດີກວ່າເນາະ ດີກວ່າທີ່ມັນ ສິ່ງທີ່ເຮົາຢູ່ນີ້. ແຕ່ວ່ານ້ອງລາວນີ້ຮູ້ຢູ່ແລ້ວວ່າມັນບໍ່ດີກວ່າຢ່າງທີ່ລາວຢູ່ມາ ເພາະວ່າມາຢູ່ນີ້ ສາຍຕາລາວກໍສັ້ນ ລາວກໍຕ້ອງຫາລ້ຽງຄອບຄົວ ຕ້ອງລຳບາກ ແຕ່ລາວກໍທົນໄດ້ ອົດໄດ້ເນາະ. ກໍຖືວ່າດີ ເປັນສິ່ງທີ່ດີເນາະ. ໄປ ພາຂ້ອຍຂຶ້ນເບິ່ງເທິງເຮືອນເທິງຊານແດ່ ຈັກເລັກຈັກນ້ອຍເນາະ. ມັນເປັນແບບໃດເຮືອນຊານເຈົ້າ ກໍເປັນຕາເຢັນຢູ່ດອກ ມາເຫັນແລ້ວກໍນີ້ ທາງຂຶ້ນນັ້ນກໍໂຈ່ງໂປ່ງຢູ່ ພີ່ນ້ອງເອີຍ. ໂຕ ບໍ່ຂຶ້ນບໍ່ລູກ? ບໍ່ຂຶ້ນບໍ່ລະ? ກິນນ້ຳກິນໄມ້ ກິນນ້ຳ. ບໍ່ເປັນຫຍັງດອກ ເຮົາຊິຂຶ້ນເບິ່ງເຮືອນເຈົ້າ ຊິເອົາເຄື່ອງຂຶ້ນໄປໃຫ້ນີ້ແຫຼະ. ອໍ ໂຕ ເຊັກເບິ່ງເສົາດີໆ. ຮະ? ເສົາເຮືອນຍັນ ບໍ່ ເຊັກເບິ່ງເສົາ. ບໍ່ເຮີ້ຍ ມັນກໍຊິເຮັດໃສ່ກັນປານນັ້ນບໍ່ເນາະ? ໂອ້ ກິນນ້ຳກໍເພິ່ນ ດຽວຊິຕຳກະຈຸ ເສເລີຍ. ຄັນໄດລາວກໍເຮັດໂຈ່ງໂປ່ງເລີຍເນາະ. ໄປຊັ້ນ ພີ່ນ້ອງເອີຍ ຂຶ້ນຢ້ຽມຢາມຖາມຂ່າວເບິ່ງກ່ອນ. ອັນນີ້ເຂົ້າໄຮ່ບໍ່? ໂອ້ ໄດ້ຊ່ຳນີ້ ເບິດເທົ່ານີ້ແຫຼະ. ພີ່ນ້ອງເອີຍ ຄືເອົາໄວ້ທາງນອກ ຝົນມັນບໍ່ພະ ບໍ່ສາດບໍ່ນີ້? ພີ່ນ້ອງເອີຍເນາະ ຊິໄວ້ໃນກະແນວເຮົານອນເຮົາຢູ່. ໂອເຄ ໂອເຄ ມາ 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 ເອົາມານັ່ງໃກ້ໆເມຍເຈົ້າພີ້ກໍໄດ້ນີ້ ມານັ່ງໂລດພີ້ ນັ່ງໃກ້ກັນນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ພີ່ນ້ອງເອີຍ. ໂອ້ຍ ມາ ມາ ນ້ອງເອີຍ ມາ. ໂອ້ຍ ຂອບມຸກຂອບໃຈຫຼາຍໆ ທີມງານລາວໃຕ້ ພີ່ນ້ອງເອີຍເນາະ ບໍລິການດີຂະໜາດເດ້ນີ້ ມາສົ່ງເຖິງທີ່. ດີແຕ່ບໍ່ຂົ້ວໃຫ້ກິນພ້ອມ ມີກະທະນີ້ຍັງລົງມືຢູ່. ຂອບໃຈຄືກັນ. ເນາະ ປາໂທ້ ໃຜເຮັດໃຫ້ເຮືອນເຈົ້າ? ພວກຊາວບ້ານນັ້ນແຫຼະ. ຊາວບ້ານເຮັດໃຫ້ບໍ? ເນາະ ພີ່ນ້ອງເອີຍ ຈັກປີແລ້ວເຮັດນີ້? ຢູ່ໄດ້ 6 ປີ 7 ປີ. ໂດຍ ຕະກີ້ພາກັນຢູ່ໃສ? ຢູ່ເຮືອນແມ່ເພິ່ນ. ຢູ່ເຮືອນປູ່ເຮືອນຍ່າ. ແມ່ນ. ບັດນີ້ເຮົາອອກເຮືອນຕ່າງບໍ່? ແມ່ນ. ພີ່ນ້ອງເອີຍ ໄຮ່ນາຕາຕົມກໍມີຢູ່ບໍ່? ເຮົາມີບໍ່ຫຼາຍ? ມີບໍ່ຫຼາຍ. ພີ່ນ້ອງເອີຍ ມີລູກນຳກັນສາມຄົນເນາະ. ພີ່ນ້ອງເອີຍ ຜູ້ນີ້ຊື່ຫຍັງບັກຫຼ້າ? ຮະ? ອັນໃດເກາະ? ເອກ. ເອກ. ເຈັບຄໍ. ທ້າວເອກ ອາຍຸຈັກປີລູກ? 10 ປີ. ເຈົ້າໄດ້ສະນາງ? ມຸກ. ຮະ? ໄຂ່ມຸກບໍ? ຊື່ຫຍັງລູກ? ເວົ້າໃໝ່ ເວົ້າໃໝ່ ຊື່ຫຍັງ? ມຸກ. ໄຂ່ມຸກ ອາຍຸຈັກປີແລ້ວ? ຮະ? 6 ປີ. ຜູ້ນັ້ນໄດ້ສະ? ນີ້ນາງມ່ອນ. ນາງມ່ອນອາຍຸຈັກປີນັ້ນນະ? 2 ປີ. ພໍແລ້ວ ແຕ່ວ່າບັດນີ້ ພໍແລ້ວເດີ ບໍ່ໄຫວເດ້ ຢ້ານມັນ ເຈົ້າຂອງຍັງລຳບາກບໍ່ແຮງນະ ມີລູກຫຼາຍແຮງລຳບາກເດ້. ສ່ຳນີ້ກໍພໍແລ້ວ ສາມຄົນເດີ ພໍດີງາມແຫຼະ ມີຍິງມີຊາຍ. ໂອ້ຍ ພີ່ນ້ອງ ພໍດີພໍງາມ ສອງສາມຄົນ ມີຫຼາຍແລ້ວກໍມັນ ເຮົາລ້ຽງບໍ່ກຸ້ມແຫຼະເນາະ. ອໍ ເພາະວ່າເພິ່ນກໍຕ້ອງກິນຕ້ອງຢາກເດ້ພີ່ນ້ອງເອີຍ ນ້ອຍ. ເຮືອນຊານລ້ານແປນເພິ່ນ ນອນກໍນອນສາດເລີຍເນາະ. ຝົນຕົກນີ້ກໍບໍ່ຕ້ອງເວົ້າແລ້ວ ເລື່ອງສາດເລື່ອງຮົ່ວນີ້ເນາະ. ຕົກປຽກ ປຽກໝົດ ປຽກເບິດແລ້ວ ມັນຫ່າງໂຈ່ງໂປ່ງ. ກ່ອນລົມພາຍຸກາງຄືນບໍ່ເປັນຊິລົງ. ເຮືອນນີ້ໂຍດໂຍດ ນອນຄົດນັ້ນ. ເຮືອນເພື່ອນຢຸດໆໆໆ ກໍອົດຢູ່ຫັ້ນແຫຼະເນາະ. ໂດຍ ຈັກມັນຊິໄປມື້ໃດ ໄດ້ຄິດໃນໃຈເນາະ. ຢ້ານທີໜຶ່ງກໍບໍ່ມ່ວນແລ້ວ. ໂດຍ ພີ່ນ້ອງເອີຍ ອ້າວ ເນາະ ພີ່ນ້ອງເອີຍ ບາດນີ້ກໍອົດທົນເອົາເດີ ແນວໃດກໍໄດ້ ພີ່ນ້ອງເອີຍ ມີແຕ່ວ່າຄ່ອຍເຮັດຄ່ອຍສ້າງກັນໄປແລ້ວ ຖ້າລູກໃຫຍ່ກໍໄຄແດ່ຢູ່ດອກ ນີ້ລູກລາວກໍນ້ອຍ ພີ່ນ້ອງເອີຍ ກໍເລີຍຍາກແດ່ ມີແຕ່ເຈົ້າແລ້ວເອົາລູກກໍຕິ. ພີ່ນ້ອງເອີຍ ຢ່າງບໍ່ໄດ້ກໍແອ້ມຝານີ້ກໍໄຄຢູ່ເນາະ ຝາໄມ້ກະຕາດຈັບເຈືອກໍໄຄຢູ່ເນາະ. ພີ່ນ້ອງເອີຍ ແອ້ມນີ້ກໍໝົດແຕ່ຂອງພວກຢູ່ໃນບ້ານເລີຍໃຫ້ ເພິ່ນເຮັດໃຫ້ບໍ່? ແຕ່ເຮົາລົງແຕ່ຫັ້ນ ບໍ່ມີເຄື່ອງເຮືອນເດ້. ແປ້ນອີ່ຫຍັງກໍໝົດແຕ່ເຂົາຊ່ວຍ ຊິເວົ້າອີ່ຫຍັງໝົດ ແຕ່ໝໍ້ແຮກແຕ່ກະໂປະເຂົາໃຫ້. ເຮົາຫາບໍ່ເປັນ. ໂດຍ ຄືເພິ່ນນັ້ນເຫັນແບບແຮງ ແບບມັນມົວໜ້າຕາ ຄືເຂົາວ່າຕາຝາດນະ. ເທື່ອຊິວ່າແບບມັນບອດຕຶບກໍບໍ່ອີກ. ພໍໄປໄດ້ເນາະ ແຕ່ເຫັນໃກ້ໆ ໄດ້ ເຮັດວຽກເຮັດງານບໍ່ໄດ້. ເຮັດບໍ່ເປັນ. ແຕ່ເບິ່ງລູກແຫຼະໄດ້. ບໍ່ກິນຂອງຢາກ ຄືນີ້ແຫຼະ ລູກຊາຍເຮັດເອງຕຳເອງ. ບໍ່ເປັນ. ປະມານໃກ້ໆ ຊັ້ນນີ້ເຫັນເນາະ. ແມ່ນ. ແຕ່ວ່າຊ່ຳນີ້ລະບໍ່ເຫັນແລ້ວ. ໂອ້ຍ ບາງຄົນນັ້ນເຂົ້າມາຫຼິ້ນນັ້ນ ເພິ່ນໄປຖືກລາວຕຳ ເຂົາຄິດວ່າເພິ່ນນັ້ນເຈດຕະນາ ສຸດທ້າຍບໍ່ແມ່ນ ລາວບໍ່ເຫັນ. ໄປລະມາ ເພິ່ນກໍຊິຈັກຢູ່ ແຕ່ວ່າຢູ່ໃນບ້ານເພິ່ນກໍຊິຮູ້ຢູ່ແລ້ວວ່າ. ເພິ່ນກໍຮູ້ຢູ່ແລ້ວ ຢູ່ແບບຫັ້ນ ແບບລາວບໍ່ເຫັນ ຮອດມືດ ບໍ່ເຫັນ ຕຳເລີຍ. ຫາກພວກຢູ່ໃນບ້ານນີ້ເຂົາຮູ້ແລ້ວ ເພິ່ນຄົນໃນນີ້ເຂົາບໍ່ຊາ. ຄັນຄົນທາງນອກຫັ້ນເຂົາບໍ່ຈັກ ຫັ້ນເຂົາຖື. ໄມ້ກະພາກນີ້ກໍເພິ່ນສັບມາໃສ່ເນາະ. ໂດຍ ສັບໃສ່ຫ່າງຕຸງຍຸງຢູ່ພີ່ນ້ອງເນາະ. ຊາວບ້ານສັບມາໃຫ້ນີ້ກະຕິ. ແມ່ນ ເຂົາມາຊ່ວຍຫັ້ນແຫຼະ. ໄດ້ກິນນ້ຳກິນໃນ. ໂດຍ ໄດ້ແລ້ວ ໄດ້ແລ້ວ ອີ່ຕົນເດ້ພີ່ນ້ອງເອີຍເນາະ. ມັນປີນເອງ. ອ່ະ ດຽວເຮົາມາມື້ນີ້ກະທາງແມ່ພິມເພິ່ນຝາກຂອງມາໃຫ້ເນາະ ອັນນີ້ກິນແນວຢາກມາຝາກມາຕ້ອນຫັ້ນແຫຼະ ເຮົາກໍຍັງບໍ່ເຄີຍເຫັນຈັກເທື່ອ ເຫັນແຕ່ໃນຄລິບບໍ່ເຈັບຫັ້ນແຫຼະ ທາງເພິ່ນມາຫາພີ່ນ້ອງເອີຍ ເພິ່ນວ່າອີ່ຕົນ ເພິ່ນວ່າ ອຶບ ອຶບ. ມີແລ້ວຄົນມາຢາມມັນກໍ ໂພດອີ່ຫຼີເນາະ ຫ່າງໂລ່ງໆຢູ່ພີ່ນ້ອງເນາະ ໄມ້ກະພ້າກໍຈັກອັນເທົ່າໃດ ຊື້ເນາະ ແມ່ນ ເພິ່ນເຮັດຢູ່ບໍ່ຍາມນີ້ເນາະ ເອີຍ ຄັນບັດລົມພັດນີ້ ມັນເປັນຂີ້ອູ ຕີງເລີຍ ຢ້ານແຕ່ເສົາຫັ້ນແຫຼະ ມັນຫຼຸດໄປຕີນມັນ ຕັ້ງໄວ້ຊື່ເນາະ ແມ່ນ ຄັນບັດລົມແລ້ວກະມີລົມແຮງ ງານຢູ່ ອ້າວ ນີ້ເຄື່ອງເພິ່ນເອົາມາໃຫ້ພີ່ນ້ອງເນາະ ປອງປາ ຢາກກິນບໍ່ປອງປາ? ຢາກບໍ່? ແຊບບໍ່? ເຂົ້າໂຮງຮ່ຳໂຮງຮຽນແລ້ວບໍ່ລູກເຈົ້າ? ເຂົ້າ ປ.4 ປ.4 ປ.2 ປ.3 ປ.1 ອ້າວ ພີ່ນ້ອງເນາະ ອັນນີ້ທາງຂອງແມ່ພິມ ເພິ່ນຝາກມາໃຫ້ ເພິ່ນເປັນຄົນໄທ ແຕ່ວ່າເພິ່ນຊື້ເຄື່ອງໃນຮ້ານຂ້ອຍມາມອບໃຫ້ເຈົ້າເດີ ຝາກຂອບມົກຂອບໃຈເພິ່ນແດ່ ເວົ້າຊັ້ນເດີ ຂອບອົກຂອບໃຈເດີ ໂດຍ ອີຫຍັງ ອີຫຍັງລະ ແມ່ພິມ ແມ່ພິມ ໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍກໍເວົ້າໄປໂລດ ແຮງເດີ ໂດຍ ບໍ່ໃຫ້ເຈັບບໍ່ໃຫ້ເປັນ ໂດຍ ຂອບໃຈຫຼາຍ ໆ ໂດຍ ສາທຸ ລາວອາຍຸຍືນຍາວ ໂດຍ ເຕັມເອົາໄວ້ ໂດຍ ແຕ່ຂອບໃຈຊັ້ນ ຂອບໃຈທີ່ລາວຊ່ວຍເຫຼືອແກ້ໄຂ ເຈົ້າ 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 ເອົາໄວ້ສູ່ລູກກິນເນາະ ແມ່ນ ພີ່ນ້ອງເອີຍ ກໍມີຄົນເຄີຍເອົາມາໃຫ້ເຈົ້າຢູ່ບໍ່ ຕົວນີ້ກໍ ບໍ່ ບໍ່ເຄີຍ ຍັງບໍ່ເຄີຍມີໃຜເອົາມາມອບໃຫ້ບໍ່ຊະ ພີ່ນ້ອງເອີຍ ບໍ່ເຄີຍ ເມື່ອກ່ອນຫັ້ນມີໂຕພວກບ່າວເຈັບມາຫັ້ນ ມີແຕ່ເຂົາບ່າວເຈັບຫັ້ນຕິ ລາວເອົາຫຍັງມາມອບໃຫ້ ບ່າວເຈັບມາໃຫ້ກັບບ່າວຝົນຫັ້ນ ເຂົາມາຊ່ວຍເຫຼືອສາກ່ອນ ແລ້ວກໍກັບຕົວນີ້ອີກ ຂອບໃຈ ເພາະວ່າຂອບໃຈເພິ່ນ ພໍໃຫ້ໄວ້ກິນໄດ້ຢາກ່ອນເນາະ ເຮັດແນວໃດກໍຈັ່ງຊິຫາທາງຊ່ອຍນຳຫຼັງດອກ ພີ່ນ້ອງເອີຍ ເລື່ອງເຮືອນເລື່ອງຊານຢ່າງໜ້ອຍກໍພໍແອ້ມໃຫ້ລາວ ໃຫ້ມັນລົມຝົນບໍ່ຕົກບໍ່ຫຍັງໃສ່ກໍຍັງໄຄຢູ່ເນາະ ກໍໂອເຄຢູ່ພີ່ນ້ອງເອີຍ ແຕ່ລາວກໍບໍ່ຈັກຄວາມເຮັດ ເພາະວ່າຜົວລາວກໍຕາບອດ ບໍ່ແມ່ນຕາບອດ ຕາຟາງ ມັນບໍ່ເຫັນຮຸ່ງນະ ແບບສາຍຕາສັ້ນ ຢູ່ໃກ້ໆນີ້ເຫັນ ແຕ່ຢູ່ທາງໄກນີ້ມັນບໍ່ເຫັນເນາະ ເອົານີ້ກັບເງິນ ເງິນຂອງເຮົາເອງເດີ 100,000 ເອົາໄວ້ເກັບໄວ້ໃຫ້ເຈົ້າຊື້ຫັ້ນຊື້ນີ້ ແນວຈຳເປັນໃນຄອບໃນຄົວຫັ້ນແຫຼະ ຂອບໃຈນະເດີ ອີຫຍັງ ບ່າວຕຽງ ໂດຍ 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 ບ່າວອີຫຍັງອີກ ຂອບໃຈນະເດີ ບ່າວອານົງ ບ່າວອານົງ ໂດຍ ຈັບກ້ອງໃຫ້ ໂດຍ ເອົາແນວໃດກໍສູ້ໆເດີ ພາກັນອົດທົນລ້ຽງລູກລ້ຽງເຕົ້າ ໂດຍ ໃຫ້ໃຫຍ່ ໃຫ້ສູງຫັ້ນແລ້ວ ເຮັດໃດໄດ້ເພິ່ນມາເດີ ພີ່ນ້ອງເອີຍ ອັນນີ້ກໍສູ່ກັນກິນ ຕົ້ມໝີ່ກັບໄຂ່ປາກະປ໋ອງຫັ້ນແຫຼະ ກິນກ່ອນ ມື້ໜ້າຊິມາຢ້ຽມໃໝ່ອີກເນາະ ໄປຊັ້ນນະ ເຮົາກັບກ່ອນເດີ ບັດນີ້ເດີ ຢູ່ດີມີແຮງເດີ ສູ້ໆເດີ ແຮງຄືກັນ ໂດຍ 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 ໄປ ສູ້ໆ ອ້າວ ມຶງຢູ່ມຶງນອນກໍໄດ້ ຢ່າງນີ້ເນາະ ຍາມຮ້ອນກໍຢູ່ບໍ່ໄດ້ ຍາມລົມກໍຢູ່ຍາກອີກແລ້ວ ຝົນກໍຢູ່ຍາກເນາະ ມັນຢູ່ຍາກເບິດ ໄປ ນ້ອງເອີຍ ບ່າວຕຽງຂໍຕົວເດີນທາງກັບກ່ອນ ບັດນີ້ກໍມອບເຄື່ອງມອບຂອງໃຫ້ເພິ່ນຮຽບຮ້ອຍເນາະ ກະໜັກເຕີບຢູ່ ຊິວ່າແນວໃດພີ່ນ້ອງເນາະ ແຕ່ເຮືອນນີ້ມັນກະໂອເຄລະດັບໜຶ່ງຢູ່ ແຕ່ວ່າມັນຝາມັນນີ້ແຫຼະ ສັງກະສອບສັງກະສີ ກໍພໍໄດ້ຢູ່ໄດ້ເຊົາ ຊາວບ້ານຊາວຊ່ອງເຮັດໃຫ້ ເພິ່ນກໍວ່າ ຕັ້ງແຕ່ດົນໆແລ້ວແຫຼະ ຫຼາຍປາຫຼາຍປີແລ້ວພີ່ນ້ອງເນາະ ຜົວກໍຕາສັ້ນ ແລ້ວກໍເມຍເປັນຄົນຫາລ້ຽງຄອບຄົວ ພີ່ນ້ອງເນາະ ກະຍາກຫັ້ນແຫຼະ ແຕ່ເຮົາຄອບຄົວສົມບູນມັນກໍຍັງວ່າຍາກເດ້ ພີ່ນ້ອງເນາະ ອັນນີ້ ມີແຕ່ເມຍຫາລ້ຽງ ຮັບຈ້າງຮັບບາຍເນາະ ກະໜັກເຕີບຢູ່. ໄປ ກັບກ່ອນບັດນີ້. ໂອ້ຍ ສະບາຍດີເດີ ສະບາຍດີເດີ. ໄປ ກັບ ໄປ ກັບ ພີ່ນ້ອງເອີຍ. ໂທ້ ທາງໃດ ມີອີກບໍ່? ທັນບໍ່? ໄດ້ ເປັນຫຍັງ. ໄປ ໄປ ສາວບໍ່ຕຽງຂໍຕົວເດີນທາງກ່ອນເນາະ. ຈັ່ງໃດກໍຂໍຂອບບຸນຂອບຄຸນພີ່ນ້ອງເອີຍ ທາງແມ່ພິມເພິ່ນຝາກເຄື່ອງຝາກຂອງມາໃຫ້ເປັນສະພານບຸນໃຫ້ເນາະ. ດຽວຈະໄປເບິ່ງເຂດໃໝ່ຕໍ່ ທາງອ້າຍເພິ່ນວ່າມີອີກຄອບຄົວໜຶ່ງທີ່ທຸກຍາກຂາດແຄນ ດຽວຈະໄປເບິ່ງ. ດຽວຕິດຕາມຮັບຊົມຄລິບຕໍ່ໄປເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເດີ ບາຍບາຍ ໄປ.